ອ້າວ ມັນເປັນອັງກິດເນາະ. ຈາກອັງກິດອີກ ຕ້ອງແກ້ໄດ້ໃດ. ເພິ່ນຢາກໄປແຕ່ບ້ານນີ້ ບ້ານດົງນະ ຫາປ່ຽນແປງ ຫາກໍວ່າ ບໍ່ ເອົາກ່ອນ. ນີ້ບໍ່ຜູ້ໂຊກດີນະ? ປາໂທ້ ເບິ່ງ ເບິ່ງ ສະບາຍດີ ໂດຍ ສະບາຍດີ ເບິ່ງຫັ້ນລະ ມັນເພລະ ໂທບໍ່ໄດ້. ໂອ້ ບໍ່ກ້າຈັບເດ້ ຢ້ານໂທລະສັບເພິ່ນຫຼຸຍ ຢ້ານສີມັນຕົກ. ຫາກໍເລີກຮຽນວ່າຕິ? ໂດຍ ໂອເຄ ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນເດີພີ່ນ້ອງເດີເນາະ. ນາມອີ່ຫຍັງນີ້ ຢາກສະໝັກເຟສ ເປັນຫວຽດຊິບໍ່? ໂດຍ ໂຫຼດມາໃໝ່ແລ້ວ. ເຮັດພວກອັນນີ້ມັນກໍຄືອັນນີ້ຢູ່. ໜັງສືນີ້ເຮົາກໍປ່ຽນ ມັນເປັນໜັງສືຫວຽດກັບໜັງສືອັງກິດ ເຮົາກໍປ່ຽນ ເດ້ ພາສາໄທກໍມີ. ແມ່ນ ເຮົາກໍປ່ຽນ. ມັນຊິເປັນຫຍັງ? ເຈົ້າລອງເອົາຕັ້ງໃສ່ເບິ່ງ ເອົາຊື່ມັນນະ. ຂ້ອຍບໍ່ຮູ້. ເອົາ ເຈົ້າຊິຕັ້ງອັນນີ້ເຟສບໍ່? ຕັ້ງຊື່ເຟສ. ໃຊ້ເຟສນີ້ ຊິໃຊ້ເຟສ ໃຊ້ຊື່ຫຍັງ? ແຕງຈິງ ແຕງຈິງ ພາສາໄທ ພາສາໄທ. ເອົາ ຂຽນ. ແຕງຈິງ ນາມສະກຸນ ໃສ່ຫຍັງ? ວິໄສ. ກະໃສ່ແຫຼະ ວິໄລຫໍ ບໍ່ວິໄສ. ເອົາຂອງແທ້ເລີຍບໍ່? ຂອງແທ້ເລີຍ. ເອົາ ຄັດໄປບາດນີ້ ໃສ່ແລ້ວ. ຍັງ. ເອົ້າ ໃສ່ໄດ້ໄໝ? ເຈົ້າບໍ່ຖະໜັດພາສາໄທກັບພາສາລາວກໍໄດ້ ຊິເປັນຫຍັງ? ວິໄສ. ວິໄສບໍ່? ວິໄລ ວິໄສ. ວິໄສ. ວິໄລ. ວິໄລ. ໃສ່ໃໝ່ ຂຽນພາສາລາວແມ່ນບໍ່? ເອົາ ກໍຊິເປັນຫຍັງ ພາສາລາວກໍໄດ້ ບໍ່ໄດ້ຍາກ. ແນວເຮົາມັນ ພາສາເຮົາມັນງ່າຍ ໂຕບໍ່ເກັ່ງນີ້ຢາກໄດ້ພາສາໄທ. ເອົ້າ ເນາະ ວ້າ ຈະແມ່ນລາວຂະຫຍັນພີ່ນ້ອງເອີຍ. ດຽວບ່າວຕູນຊິຍ່າງໄປເບິ່ງກ່ອນ ຜົວລາວໄປໃສຄືຈັ່ງວ່າບໍ່ມາຊ່ອຍກັນ ວ່າຊິນອນຢູ່ເຮືອນ ແມ່ນ້ອງໃຈດີ. ໃສ ເບິ່ງ ມານັ່ງຢູ່ພີ້ ຕັ້ງເບິ່ງ ລະບ່າວຊິຕັ້ງກ້ອງເບິ່ງໃຫ້ນຳ. ເປັນແນວໃດພີ່ນ້ອງເອີຍ? ໂອເຄ ໄດ້ລະບໍ່? ລາວໃສ່ແລ້ວນະ ມັນບໍ່ຂຶ້ນ. ໃສ່ເບິ່ງ ຂະມັງເລີຍບາດນີ້ພີ່ນ້ອງເອີຍ ຂາຕັ້ງກ້ອງຫັກບາດນີ້ ຫັກເລີຍ ຂາຕັ້ງກ້ອງຫັກພີ່ນ້ອງ. ໂອ້ຍ ແມ່ນຊະພີ່ນ້ອງເອີຍ ນຳວິໄລ ທຸກເທົ່າໃດແຮ່ງຊ້ຳບາດນີ້. ມັນຊະແລ້ວກັນບາດນີ້ ເບິ່ງນີ້ ຫັກຮຽບຮ້ອຍແລ້ວ. ຕ້ອງມີກາວ ມີກາວ ກາວມັນມີນະຫຳເອີຍ ນະ ກາວຫຍັງມັນຊິຢູ່? ກາວກາຊ້າງ ກາວກາຊ້າງ. ໂອ້ຍ ພີ່ນ້ອງເອີຍ ແລ້ວຈ້ອຍບາດນີ້ ເຮັດໄດ້ບາດນີ້ ຂະມັງເລີຍບາດນີ້ ມີອັນດຽວພັດຫັກຂອງບ່າວຕູນກໍໄດ້ ເຮ່ໆ ວ່າຊັ້ນ ວ້າ ຫົວຂວັນກັນເນາະ. ໂອ້ຍ ຊ່າງເປັນແທ້ໃດບາດນີ້ ເຮັດແນວໃດພີ່ນ້ອງເອີຍ. ເອົາ ດຽວຈັ່ງວ່າກັນພີ່ນ້ອງ ເບິ່ງນຳອີ່ຫຼ້າກ່ອນ ໃສ່ເບິ່ງຫາ. ເຈົ້າຢາກສະໝັກເຟສໃໝ່ນີ້ບໍ່? ແມ່ນ. ເອົາສະໝັກເບິ່ງ. ວັນ ເດືອນປີເກີດ ໃສ່ຕາມວັນເດືອນປີເກີດຂອງແທ້ໄດ້ບໍ່? ເອີ ໃສ່ໂລດແລ້ວ. ປີ ພ.ສ. ຂ້ອຍບໍ່ຮູ້ລະປີ ຄ.ສ. ນີ້. ອ້າວ ມັນເປັນອັງກິດເນາະ. ພາສາອັງກິດອີກ. ຕ້ອງແກ້ໄດ້ໃດ ຈະແກ້ຕົວນີ້ບໍ່? ເບິ່ງ ຫາເບິ່ງນະວ່າເບິ່ງນີ້. ໃຊ່ລະ ພາສາ ແລ້ວໂລດລະບ່າວ ອ່ານພາສາລາວນີ້ ໃຫ້ດີເດ້. ນຶກວ່າຮູ້ຢູ່ບໍ່? ການຕັດ ມັນບໍ່ຄ່ອຍຖະໜັດ. ພາສາຈີນກໍມີ. ອ່ານອອກບໍ່? ບໍ່ອອກ. ອ່ານບໍ່ອອກ. ອ່ານບໍ່ອອກ ນຶກວ່າອ່ານອອກບໍ່? ບໍ່ແລ້ວ ແຮງແລ້ວແຫຼະ. ເພີ່ມພາສາ ມີພາສາໄທໄດ້ແຄ່ນີ້ເນາະ ພາສາໄທ ແລ້ວກໍພາສາອັງກິດ. ພາສາລາວກໍມີ. ໃຊ້ພາສາໄທຢູ່ໃສ? ເພີ່ມພາສາ. ດືດປຶດ ດືດປຶດ ລາຄາເທົ່າໃດເຮີ້ຍນີ້? 3 ລ້ານ. ປາດໂທ້ ບໍ່ທຳມະດາເດ້ນີ້ ໃຫ້ເບິ່ງ ເບິ່ງ ເບິ່ງ ພາສາອັງກິດ. ເອີ ເພີ່ມເຂົ້າ. ເພີ່ມເຂົ້າໄປ. ເອົາອັນໃດ? ເປັນພາສາມາດຕະຖານບໍ່? ເບິ່ງ ມາດຕະຖານບໍ່? ເອີ ເອົາໂລດ. ເອີ ຍັງພາສາໃຈເບິ່ງ. ມີແລ້ວ. ເອີ ຕົວນີ້ນີ້ອີ່ຫຍັງນີ້? ພາສາອັງກິດບໍ່ນີ້? ບໍ່ເອົາຕົວນີ້. ພາສາຫວຽດບໍ່ຈັກ? ພາສາຫວຽດ. ເອີ ບໍ່ເອົາ ບໍ່ເອົາ. ເອີ ໃສ່ພາສາອັງກິດພຸ້ນ. ນ້ຳພາສາອັງກິດເຮົາ. ຂ້ອຍບໍ່ຮູ້ພາສາອັງກິດ. ພາສາ ຮະ? ເອົາແຕ່ສ່ຳນີ້ກໍພໍ. ເອົາ ໃສ່ເພີ່ມ ໃສ່ໂລດເລີຍ ໃຫ້ມັນຄົບໂລດເລີຍ. ອັງກິດຢູ່ໃສ? ແລ້ວບໍ່ຊວນອັງເຊີງ ມັນມີແຕ່ ນ້າບ່າວກໍຍັງອ່ານພາສາບໍ່ເປັນຊ້ຳ ບອກບັດນີ້. ອັງກິດຢູ່ໃສ? ຂະມັງເລີຍ. ເບິ່ງ ອັງກິດບໍ່? ຈັ່ງວ່າແຫຼະ ຂ້ອຍກໍບໍ່ຮູ້. ເບິ່ງ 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 ເກັບເຈືອດູ. ໂອ້ຍ ແມ່ນຍາກບາດນີ້ພີ່ນ້ອງເອີຍ ຂາກ້ອງກໍຫັກຊ້ຳ. ເບິ່ງເນາະ ເບິ່ງ. ເພີ່ມພາສາ. ຢູ່ບ້ານ ໄອ້ເປິງຕະກະຕາລັດ ຊິໄປປ່ຽນເປິງສິ່ງແວດລ້ອມໄປເດີ ໄປເດີ. ຢ່າປຶ້ມໄປຕິ. ຮຽນແລ້ວເຮີ້ຍ ໄປເດີ. ແຕ່ບ່າວແຮງອ່ານບໍ່ເປັນຢູ່ ມີແລ້ວຮຽນໜ້ອຍບໍ່? ການສຳຄັນ ອັນການຮຽນສຳຄັນໃດ໋ພີ່ນ້ອງ. ອັນນີ້ບໍ່ ທີ່ວ່າເພີ່ມເຂົ້ານີ້? ແມ່ນບໍ່? ບໍ່. ບໍ່ແມ່ນ. ຕັ້ງຄ່າເລີ່ມຕົ້ນ ເລີ່ມໃຊ້ປັດຈຸບັນບໍ່? ແມ່ນ. ອໍ ໄດ້ແລ້ວ. ອໍ ເປັນຊື່ນີ້ແລ້ວ ພາສາໄທ. ເປັນພາສາຫຍັງ? ເບີເຈົ້າບໍ່ນີ້? ບໍ່ແມ່ນໝົດເລີຍ. ນີ້ນະ? ບໍ່ແມ່ນ. ເອົ້າ ຍົກເລີກ. ແມ່ນ ບໍ່ແມ່ນເບີຂ້ອຍ. ບໍ່ແມ່ນບໍ່? ແມ່ນ. ພາສາອັງກິດອີກແລ້ວ. ລົບອອກເລີຍ. ບໍ່ ລົບອອກໂລດໄໝ? ຖອນການຕິດຕັ້ງນະ. ນີ້. ເອົາອອກໂລດ. ຕົກລົງ. ເຂົ້າເພລສະໂຕ. ໃຊ່ ນີ້ບໍ່? ແມ່ນບໍ່? ບໍ່ແມ່ນ ບໍ່ແມ່ນ ອອກກ່ອນ. ໃຊ້ເພລສະໂຕ. ນີ້ແຫຼະ. ບໍ່ສາມາດອັບເດດໃຫ້ສຳເລັດໄດ້. ລຸງຊື່ຢູ່ໃສ? ທ່ານອາດເຫັນພາສາທີ່ບໍ່ສອດຄ່ອງກັນໃນ ຫື? ບໍ່ຮູ້. ມັນອ່ານວ່າຫຍັງ? ມັນວ່າພວກເຮົາກຳລັງອັບເດດຢູ່. ຫື? ມັນວ່າພວກເຮົາກຳລັງອັບເດດ. ເບິ່ງເນາະ. ໂອ້ ຢ້ານແຕກເພິ່ນເດ້. ອີກລະ ເອົາມາ ເຮົາໄປຕິດຕັ້ງເອົາໃໝ່ມາ. ໂຕ ອໍ ເຂົ້າໃຈແລ້ວ. ຈັ່ງວ່າໃຫ້ລອງໃໝ່ໄປລະ ນີ້ລອງໃໝ່. ເອົາ ພິມເອົາ ພິມ ດາວໂຫຼດເຟສບຸກ. ເອົາ ເວົ້ານີ້ກໍໄດ້ນີ້ ນີ້ເວົ້ານຳໄມມັນນີ້ ໃຫ້ລາວເວົ້າໄວ້ໃຫ້ ເວົ້າໃຫ້. ໂອ້ຍ ດາວໂຫຼດເຟສບຸກ ຂຶ້ນບໍ່? ບໍ່ຂຶ້ນ. ເອົາຂຶ້ນໃໝ່ ລອງໃໝ່. ຜິດພາດ ຜິດພາດ. ໂອ້ຍ ຄືຊ່າງວ່າແທ້ ມັນຊິໄດ້ໃຊ້ຢູ່ບໍ່ບາດນີ້? ເວົ້າ ເວົ້າ ເອົາແລ້ວ ມັນເວົ້າອື່ນເວົ້າໄດ້ເນາະ ໝໍນີ້ ຂະມັງຄືກັນແຫຼະ ລະບ່າວກະ ດາວໂຫຼດເຟສບຸກ. ນີ້ ມີບາງຢ່າງຜິດພາດ ມີບາງຢ່າງຜິດພາດ. ໂອ້ຍ ຕາຍລະບາດນີ້ພີ່ນ້ອງເອີຍ. ເບິ່ງໃຫ້ອີ່ຫຼ້າເພິ່ນກ່ອນ. ອີຫຍັງ ສຽງຫຍັງ? ອໍ ເພິ່ນເອົາອັນນັ້ນລົງ. ເບິ່ງ ເບິ່ງຫາ ເກືອບ ເກືອບ ເຫັນນິດຈັກ ນິດຈັກ ເບິ່ງ ຈັກເບິ່ງໃໝ່ດູ ເຂົ້າໄປໃນໃໝ່ເບິ່ງດູ. ຕະແມງ ພີ່ປະໄກ ຕະແມງ ແລ້ວບາດນີ້. ຈະຂໍລອງລັກຫຍັງ? ລັກອັນນັ້ນ ລັກມາລາຍ. ແມ່ນ ລັກມາລາຍ ລັກມາລາຍ ແຕ່ແບບ ແຕ່ລັກນີ້ ຄືເພິ່ນຝັງໄວ້ຕາມຂ້າງທາງຫັ້ນເດ້. ແລ້ວກັນບາດນີ້ ບໍ່ໄດ້ຈ້ອຍ. ເອົາ ດຽວບ່າວຕູນເບິ່ງໃຫ້ອີ່ຫຼ້າເພິ່ນກ່ອນ ບໍ່ຮູ້ວ່າຊິໄດ້ບໍ່ພີ່ນ້ອງເອີຍ. ໂອ້ຍ ຈົນປັນຍາລະບາດນີ້. ໄປ ໃຫ້ທາງຮ້ານເບິ່ງໃຫ້ເດີ. ໂດຍ ໄປ ໂອເຄ ຄ່ອຍໄປຄ່ອຍມາ. ໂທ້ ກຸມຈົນເມື່ອຍພີ່ນ້ອງເອີຍ. ບໍ່ໄດ້ ທາງບ່າວຕູນກໍໄດ້ ຈັກແມ່ນເບີຜູ້ຊ່າງເລັ່ງຂຶ້ນມາສະໝັກໃຫ້ ທາງຮ້ານເພິ່ນເຮັດໃຫ້ ເພິ່ນເອົາແຕ່ເພິ່ນຊິໃຊ້ໄດ້ ຈີມົງຈີມິວນັ້ນພີ່ນ້ອງ. ໄປ ໂອ້ ຄ່ອຍ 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 ຄ່ອຍໄປ. ໄປເລີຍບໍ່ນີ້? ໄປເລີຍ. ຊື້ຢູ່ຮ້ານໃດ? ລຸງເຮີມຊື້ຢູ່ຮ້ານໃດ? ຮະ? ບໍ່ຮູ້ ເຮົາບໍ່ຮູ້ ເຂົາບັງແລ້ວ ເຮົາບໍ່ຮູ້. ໄປເບິ່ງລົດເດີ ຢ້ານແຕ່ລົງຮ່ອງນີ້ແຫຼະພີ່ນ້ອງເອີຍ. ໄປ ເອົາເນາະ. ແລ້ວລະບໍ່? ໂດຍ ສະບາຍດີເຈົ້າ. ມາແຕ່ໃສນະ? ມາແຕ່ລຸຍປ່າອາຕຽວ. ປ່າ ຮະ? ປ່າອາຕຽວ. ປ່າອາຕຽວ. ແມ່ນແຫຼະ. ປ່າສວນ ສວນກ້ວຍ ສວນພິກ. ນ້ອງຫຼອກແຄບໍ່? ໂດຍ. ເອົ້າ ຂາກ້ອງຜູ້ໃດນະ? ຫັກແລ້ວບໍ່ເພິ່ງເອີຍ? ອ້າວ ອັນດຽວກັນໂລດເນາະ. ເສຍໃຈຢູ່ຂ້ອຍດຽວນີ້ນະ. ຈັກຊິເຮັດແນວໃດດຽວນີ້ ເບິດເທົ່ານັ້ນ. ຂອງຂ້ອຍກໍ ສົມບັດຂ້ອຍນະ ຫັກສອງອັນໄດ້ນີ້ ສອງອັນແລ້ວ ອັນໜຶ່ງກໍແບບນີ້ຫັກ ອັນໜຶ່ງນະ. ຈັກມັນບໍ່ແໜ້ນບໍ່ໜາເດເນາະ. ໂອ້ຍ ຫັກ ໂອ້ຍ ຫັກຈຳເລີຍ. ເຮັດແນວໃດເຈົ້າວ່າ ພໍມີວິທີແກ້ຢູ່ບໍ່? ອ້າວ ຄັນແກ້ໄດ້ຂ້ອຍຊິໃຊ້ແຕ່ອັນນີ້ບໍ່ຊັ້ນ. ຫັກຄືກັນບໍ່ເຈົ້າກະ? ສອງອັນແລ້ວອັນນີ້ ອັນນີ້ກໍອັນໜຶ່ງນີ້ ໂອ້ຍ ແບບຂອງເຈົ້ານີ້ອັນໜຶ່ງ ອັນນີ້ອັນໜຶ່ງນີ້. ຈັກຄວາມຊິເວົ້າບາດນີ້ພີ່ນ້ອງເອີຍ. ເອົາແຕ່ ຕາຍແລ້ວ ເອົາ ຮະ? ເອົາແຕ່ອັນນີ້ ຕົວຄໍມັນຫັ້ນບໍ່? ແມ່ນ ພໍໄດ້ປະຄອງນະ ໜ້ອຍໄວ້ຈັບຫາງມືແດ່ນະ. ເພາະໃສ່ຕັ້ງຫັ້ນນະ. ອໍ ໃສ່ຕັ້ງ ມັນຄັກຢູ່ຕົວນີ້ນະ ຄັນຫັກຈ້ອຍ. ໂອ້ ຕັ້ງມັນຈະມັດນີ້ແລ້ວນີ້. ເອົານັ້ນເດີໂບຍ. ເອົ້າ ຂ້ອຍຍັງມັດໄມ້ໃສ່ວະ. ກໍເທບພັນໃສ່ໂລດບໍ່? ແມ່ນນີ້ ໄດ້ກໍເອົາໃສ່ຂອງຂ້ອຍກໍໄດ້ນີ້. ໂອ້ ຊິບໍ່ຟ້າວຖິ້ມດອກຊະຂ້ອຍ ເອົາແກ້ໄຂໄປກ່ອນເນາະ. ວ້າຍ ແລ້ວມັດຊິໄດ້ຕູ້ນີ້. ຮະ? ມັດຊິໄດ້ ບໍ່ ເອົາແກ້ໄຂໄປກ່ອນຊະ. ແມ່ນ ຄັດໃສ່ ບໍ່ໄດ້ເດ້ພີ່ນ້ອງເອີຍ. ເບິ່ງ ປະຕູນເບິ່ງ ພິຈາລະນາເບິ່ງກ່ອນ. ເອົາ ຂໍອະນຸຍາດເຂົ້າຫ້ອງນ້ຳກ່ອນຊະ. ເຈົ້າ ເຈົ້າ ເຈົ້າ. ຍຸບໄວ້ແຕ່ເຫິງ. ໂອ້ຍເນາະ ເຮັດແນວໃດບາດນີ້ພີ່ນ້ອງ ຂະມັງເດ້ບາດນີ້. ໃສ່ເບຍບາດ ໃສ່ເບຍ. ໂອ້ຍ ຕາຍ. ອ້າວ ຫ້ອງນ້ຳ ຫ້ອງນ້ຳນ້ອງກອງມີຫັ້ນເດ້. ເອົາແນວນີ້ບໍ່ເນາະພີ່ນ້ອງ ເອົາແນວນີ້ ກໍເທບພັນບາດນີ້. ໂອ້ຍ ວ່າຊິຫັກກໍຫັກງ່າຍໆ. ຕາຍເລີຍພີ່ນ້ອງເອີຍ. ແລ້ວກັນ ເອົາໄວ້ກ່ອນ ດຽວຈະຄ່ອຍວ່າກັນເນາະ. ດຽວຊິໄປຫາໄມ້ປີ້ງໜີບເອົາ ຄືວ່າເພິ່ງນີ້ບໍ່? ເບິ່ງ ຍ່າງໄປຖາມເບິ່ງກ່ອນພີ່ນ້ອງເອີຍ ຄືຈຶ່ງ ອັນ ເຫັນແບກໄມ້ແບກຟືນໄວໆຢູ່. ຕາເຖົ້າລາວໄປໃສ ຕາເຖົ້າລາວນີ້? ເອົາຟືນ ເກັບຟືນໄວ້ຕາລ່າງບໍ່? ສະບາຍດີ ສະບາຍດີ. ຈັດຕຽມທ່ອນໄວ້ເນາະ. ແລ້ວແຫຼະ ເອົາຟືນເຂົ້າມາໄວ້ນະ. ຮະ? ເອົາແຕ່ໃຫ້ພໍ່ປາໄກ່ ເອົາແຕ່ໃຫ້ພໍ່ປາໄກ່ນີ້. ເອົາຂຶ້ນມາເບິດແລ້ວບໍ່ນີ້ນະ? ໂດຍ ຮຽບຮ້ອຍເນາະ. ໂດຍ ເຂົາວ່າຄືເຈົ້າເອົາໄວແທ້ເອື້ອຍ ເຂົາວ່າ. ເອົາໄວລະ ຂະມັງເລີຍ ຂະມັງເລີຍ. ລູກນອນລະເຮັດ ນອນລະເອົາ ຍາດເວລາເນາະ. ໂດຍ ຍາດເວລາ. ຍາດເວລາເອົາ ເວລາມັນນອນລະເຮັດ ເວລາມັນບໍ່ໄດ້ນອນລະ ບໍ່ໄດ້ເຮັດ. ບໍ່ໄດ້ເຮັດ. ໂດຍ ມັນຍາກເນາະ. ໂດຍ ປົກກະຕິແຫຼະ ບໍ່ມີໃຜເອົາລູກ. ເຮັດລະຍາກ ມັນໄຫ້ ເສຍຫຍ້າກໍຄືກັນ ຍາກເວລາມັນນອນ. ຊິວ່າແນວໃດພີ່ນ້ອງເອີຍ. ໃສສະ ຜົວເຈົ້າໄປໃສ? ຢູ່ເຮືອນ ຢາກຖາມ ຢ້ານລຸງເຮີມໃຫ້ເຮັດຄອກໝູຕອນແລງ. ຖ້າລຸງເຮີມ. ໂດຍ ລຸງເຮີມ ຖ້າເຂົາກໍຄົງມີໄປຂຸດຄົມກ້ວຍ. ບໍ່? ໂດຍ. ໂອ້ ມີຂຸດຄົມກ້ວຍ. ເອົາ ລຸງເຮີມເຮັດຄອກໝູບໍ່? ໂດຍ. ຄອກໝູໃຫ້ໃຜນະ? ໃຫ້ກອງມີ. ໃຫ້ນ້ອງກອງມີ. ໂດຍ. ໂອ້ ຊິລ້ຽງໝູບໍ່ບັດນີ້? ໂດຍ. ປາດໂທ້ ອາຊີບເສີມເລີຍເດ້ນີ້ເນາະ. ໂດຍ. ນີ້ຢາກລ້ຽງຄືກັນ ແຕ່ຍາກລູກນ້ອຍ. ມີແຕ່ແນວຍາກເນາະ. ໂດຍ. ໂອ້ຍ ເຮັດຈັ່ງໃດຊັ້ນ? ເພິ່ນມີຜູ້ໃຫຍ່ເພິ່ນຊ່ອຍອັນນັ້ນບໍ່? ເຮັດອັນຄອກໝູບໍ່? ໂດຍ. ມາມື້ເຊົ້ານີ້. ຕາຍເນາະພີ່ນ້ອງເອີຍ. ຊິໄດ້ເປັນ ດິນບົກກໍມາ. ໂອ້ ຊິໄດ້ເຮັດເປັນຟາມໝູແລ້ວບໍ່ສະບາດນີ້? ກໍເປັນການດີຢູ່ພີ່ນ້ອງເອີຍ ຫາໄດ້ລາຍອີກຊ່ອງທາງໜຶ່ງ ເພາະວ່າໜຶ່ງມານີ້ກົກກ້ວຍ ໝາກກ້ວຍເນາະ ຕັດ ບອນແດ່ ບອນເນາະ ໃຫ້ມັນກິນນະ ສະດວກສະບາຍ ແບບບໍ່ຕ້ອງເປືອງຕົ້ນທຶນເຮົາຫຼາຍນະ. ຫາພວກຮຳພວກຫຍັງນີ້ກໍຖືວ່າແບບໃສ່ຢູ່ ແຕ່ວ່າກໍໃສ່ໃຫ້ມັນນິກໆໜ້ອຍໆ ເພາະວ່າເປັນພິທີຫັ້ນນະ. ໄດ້ລູກນ້ອຍກະບໍ່ໄດ້ຍາກ ລູກນ້ອຍກະເອື້ອຍກໍຢາກລ້ຽງຄືກັນ. ໄຮ່ກະບໍ່ມີ ບໍ່ມີແຫຼະ ເຂົ້າໝົດແລ້ວ ທາງໄຮ່ກະບໍ່ໄດ້ຢູ່ຫົວປີ. ແລ້ວຖ້າສົມມຸດວ່າເພິ່ນຊື້ໝູມາໃຫ້ລ້ຽງນີ້ ຊິລ້ຽງຢູ່ບໍ່ນີ້? ລ້ຽງ. ບໍ່ຍາກບໍ່ລູກນ້ອຍ? ຍາກລູກນ້ອຍແລ້ວ ບໍ່ມີໃຜເອົາ. ແມ່ນພູດແມ່ກະລູກນອນ. ລູກໄດ້ນອນກໍເຮັດບໍ່ໄດ້. ຍາດເວລາເນາະ. ເອົ້າ ໃຜເນາະໂທມາບາດນີ້? ບໍ່ໄລ່ບໍ່? ໂດຍ ສຳບາຍດີ. ຮັລໂຫຼເຈົ້າ. ຮັລໂຫຼ. ໃສ ມິດອິມຊິມຢູ່ພີ່ນ້ອງເອີຍ ບາດນີ້. ພີ້ ຢູ່ເຮືອນອັນນີ້ເດີ ນ້ອງໃຈດີເພິ່ນພີ້. ຍັງ ເບິດເດືອນເຖົ້າເອີຍ. ເຈົ້າ. ບໍ່ ຝົນຕົກເດີທາງພີ້ເດີ ຢູ່ບ້ານບໍ່ຕົກບໍ່? ມັນຄຶ້ມຢູ່ຕິ ຝົນຕົກຢູ່ທາງພີ້ນະ. ວ້າ ຝົນມັນຄຶ້ມຕົກ ຄືມື້ຄືນນີ້ຕົກ ໄຟຟ້າກໍບໍ່ໄດ້ມາ. ພ້ອມກັນ ສາ ຢ້ານເປັນພ້ອມກັນລະ ຕາມເບິ່ງ. ແມ່ນ ຄິດວ່າຊັ້ນແຫຼະ. ໂອເຄ ດຽວຂ້ອຍໂທກັບເດີ ຈັກໜ້ອຍ ຖ່າຍຄລິບກ່ອນ. ເຈົ້າ ເຈົ້າ ເຈົ້າ. ພໍດີທາງບ່າວໄລ ພີ່ນ້ອງເອີຍ ໂທມາຖາມ ລົງມາມື້ໃດວ່າຊັ້ນ. ບ່າວໄລຍັງບໍ່ທັນມາຢູ່ ຍັງ ແຕ່ປີໃໝ່. ກໍໄດ້ວ່າພຸ້ນແຫຼະ ສິ້ນເດືອນສິ້ນລາວພຸ້ນແຫຼະ ວ່າຈັ່ງວ່າກັນວ່າ. ເມຍໂທມາຫາໃຫ້ມັນເມືອປ້ານຄະນາຂາດຄະນາຮົ່ວຢູ່ ຝົນຕົກມື້ຄືນນີ້. ໂອ້ຍ ວ່າຄັກແນ່ດີເນາະ. ລູກຊາຍນອນເນາະ. ໃຈດີໄປໃສ ໃຈດີນະ? ໄປເຝົ້າໂຮງງານ. ໂອ້ ໄປຂຸດຂຸມກ້ວຍ. ຂຸດຂຸມກ້ວຍບໍ່? ໂອ້ ຮັບຈ້າງເນາະ. ບໍ່ ໄປຊ່ອຍນະ ໄປຊ່ອຍຊື່ໆ. ເອົາ ດີແລ້ວ ດີແລ້ວ ຊ່ອຍກັນເນາະ. ນີ້ແຫຼະ ຝົນຕົກມາກັບພີ່ນ້ອງ. ເຈົ້າມີບໍ່ຜ້າບັດຂຽວນະ? ຜ້າບັດ ຜ້າບັດຂຽວນະ. ບໍ່ມີ. ຖ້າມີຍັງວ່າເຮົາວ່າຢາກໃຫ້ມາປົກກັນເສົານີ້ໄວ້ນີ້ ຝົນມັນຕົກໃສ່ນີ້ ນີ້ເສົາເຮືອນນີ້ ຕົກໃສ່ລູກໃສ່ດັນ ແລ້ວກໍມັນກໍຜຸພັງເດ້ພີ່ນ້ອງເນາະ. ນີ້ເສົາຕີນເສົານັ້ນກໍຍັງບໍ່ທັນມາພີ່ນ້ອງເອີຍ ຍັງບໍ່ທັນແລ້ວຊ້ຳ. ບ່າວຕູນແວະຖາມອີກຢູ່ ຕາມຕະຫຼອດ ແຕ່ມັນບໍ່ນັ້ນ ເພິ່ນຍັງບໍ່ທັນເຮັດ ເຮັດຍັງບໍ່ທັນແລ້ວ. ຄັນມີຜ້າບັດຂຽວມາປົກຄຸມໄວ້ເດີ ຢ້ານວ່າຟ້າລົງຝົນຕົກແລ້ວມັນຊິລະ ມັນຖືກຟ້າຖືກຝົນໃດກໍບໍ່ຄັກແລ້ວ. ຫາແນວຄຸມໄວ້ ເສົານີ້ກໍໄດ້. ເອົາ ລໍລຸ້ນລໍເບິ່ງນຳກັນພີ່ນ້ອງເອີຍ ວ່າຄວາມໃຝ່ຝັນຕັ້ງໃຈທາງອີ່ຫຼ້າເພິ່ນມັນຈະປະສົບຜົນສຳເລັດບໍ່ເນາະ ຊິມີບຸນຕໍ່ຜູ້ໃຫຍ່ເພິ່ນຢູ່ບໍ່ ຫຼືວ່າຈັ່ງໃດພີ່ນ້ອງ. ລຸ້ນເບິ່ງລຸ້ນຊົມນຳກັນເດີພີ່ນ້ອງເດີເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ທັງພໍ່ແມ່ພີ່ນ້ອງ FC ທີ່ຄອຍເປັນກຳລັງແຮງໃຈເນາະ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ ສຳບາຍດີເດີ.